ນີ້ເປັນຫຍັງຄືເພິ່ນຈຶ່ງປະ ຜົວເຈົ້າຈຶ່ງປະ? ປະແລ້ວແນວເພິ່ນບໍ່ມັກແຫຼະ. ປະຍ້ອນແມ່ຍ່າບໍ່ຮັກ. ຍ້ອນແມ່ຍ່າບໍ່ເອົາບໍ່? ແມ່ນ. ແບບວ່າແມ່ຍ່າບໍ່ເອົາເອື້ອຍນີ້ບໍ່? ແມ່ນ ແມ່ຍ່າບໍ່ມັກບໍ່ຮັກ ບັດໄດ້ລູກກໍວ່າບໍ່ໃຫ້ລູກກິນນົມ. ມີແຕ່ຊື້ໄປຮັບຈ້າງຊື້ເຂົ້າໂລ. ໄປຫາຮັບຈ້າງເອົາບໍ່? ບໍ່ມີດິນໂຊຊິເຮັດຊິສ້າງ ອັນແນວດິນນັ້ນເຂົາຢຸດ ແລ້ວພວກອາລັກຫັ້ນເດ້ ໂຕພື້ນຖານຢູ່ນີ້ວ່າດິນພວກຕົວເອງບໍ່ໃຫ້. ສາເຫດຍ້ອນຫຍັງໄຟໄໝ້? ເອົາ ບໍ່ຮູ້ຄືກັນ ຍ້ອນລູກຢູ່ກຳ. ອໍ ເອື້ອຍຈະຢູ່ກຳ. ໂດຍ ຜູ້ກົກຫັ້ນບໍ່? ຜູ້ກົກຫັ້ນແຫຼະ. ອໍ ເຂົາປັບໃໝບໍ່? ເອີ ເຂົາປັບໃໝ. ຄັນສະນັ້ນ ຄັນເຮົາບໍ່ໄດ້ຖຽງກັນກັບຜູ້ນີ້ ອັນເພິ່ນຫຼາຍເຕີບເດ້ ເພິ່ນປັບໃໝວ່າເຮົາອັນພະໂລ ວ່າແມ່ນເຮົາພະໂລ ແມ່ນເຮົາຢາກໄດ້ ເຮົາທຸກ ເຮົາບໍ່ຢາກໄດ້ດອກໄຟໄໝ້ເຮືອນ. ຫັ້ນໄປໄດ້ຖຽງກັນກັບເພິ່ນຫັ້ນ ຈຶ່ງບໍ່ຫຼາຍປານໃດ ຂ້ອຍເສຍ. ປະມານຈັກລ້ານວ່າຈະເສຍ? ຄືຕີ 20 ປາຍລ້ານ. 20 ປາຍພຸ້ນ. ເຮືອນເພິ່ນຖືກອັກຄີເນາະ ງ່າຍໆ ຖືກອັກຄີໄຟໄໝ້ ພີ່ນ້ອງເອີຍ. ກະຜູ້ທີ່ຖືກອັກຄີກະເຮືອນລາວກັບເຮືອນຂ້າງເບື້ອງໜຶ່ງເນາະ ກະພວກເບື້ອງໜຶ່ງກະຮຽກຮ້ອງເອົາເງິນເນາະ ພະເຈົ້າເນາະ ຮຽກຮ້ອງເອົາເງິນ ທຳອິດກະ 50 ລ້ານ ພີ່ນ້ອງເອີຍ. ບັດນີ້ເວົ້າກັນໄປກັນມາ ກະຍັງເຫຼືອ 20 ປາຍລ້ານ ພີ່ນ້ອງເອີຍ. ຕິໂຕເນາະ ພໍ່ແມ່ພີ່ນ້ອງເນາະ ມາມື້ນີ້ກະມາກັບທີມງານເຮົາຄືເກົ່າ ພີ່ນ້ອງເອີຍ. ມາທາງບ້ານຕອກສະມິງເນາະ ເມືອງລະມາມ ແຂວງເຊກອງເນາະ. ໂຕ ມາມື້ນີ້ກໍມາກັບອ້າຍບ່າວຈຽງທອງເນາະ ແລ້ວກໍບ່າວຕູນ ແລ້ວກໍບ່າວນຸ່ງ ບ່າວເຈັບ ແລ້ວກໍບ່າວເມກເນາະ ພີ່ນ້ອງເນາະ ມາຄົບທີມເລີຍ. ມື້ນີ້ກໍມາຖ່າຍທາງບ້ານຕອກສະມິງເນາະ ພີ່ນ້ອງເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ມາມື້ນີ້ກໍມີເຄສໜຶ່ງເນາະ ທີ່ບ່າວອານົງເພິ່ນເຄີຍຖ່າຍ ແລະກະບ່າວລີເພິ່ນເຄີຍຖ່າຍ ແຕ່ວ່າບ່າວໂກຍັງບໍ່ທັນໄດ້ເຂົ້າມາຖ່າຍ ພີ່ນ້ອງເອີຍ. ນີ້ເປັນຄັ້ງແລກເນາະ ທີ່ຈະເຂົ້າມາຖ່າຍກັບນ້ອງຜູ້ໜຶ່ງ ແລະກະໄດ້ຍິນຂ່າວໆວ່າຢູ່ກັບແມ່ເນາະ ແລະກະພໍ່ບໍ່ມີເນາະ ພີ່ນ້ອງເນາະ. ດຽວເຮົາເຂົ້າໄປທັກທາຍເພິ່ນເລີຍ ມາ. ສະບາຍດີກ້ອງ. ໂດຍ ສະບາຍດີເດີ. ໂດຍ ບອກຊື່ແດ່. ສະບາຍດີ ນ້ອງຊື່ນ້ອງຈັນ ອາຍຸ 18 ປີ. ໂດຍ ນ້ອງຈັນເນາະ. ໂດຍ. ຢູ່ບ້ານຕອກສະມິງເນາະ. ບ້ານຕອກສະມິງ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ. ມາມື້ນີ້ກະຕາມທີ່ຂ່າວໆເນາະ ໄດ້ຍິນວ່າເຈົ້າບໍ່ມີພໍ່ບໍ່? ແມ່ນ ໂດຍ. ພໍ່ເຈົ້າໄປໃສ? ປະກັນ. ປະກັນກັບແມ່ບໍ່? ໂດຍ. ຕອນນັ້ນເຈົ້າອາຍຸຈັກປີຕອນນັ້ນ? ບໍ່ຮູ້ນະ ຍັງນ້ອຍ. ຍັງນ້ອຍ. ບັດແມ່ເຈົ້າໄປໃສນີ້? ແມ່ເຈົ້າໄປໃສ? ນີ້. ທາງຫຼັງບໍ່? ຢູ່ຫັ້ນ. ເຂົ້າໃນບ້ານແລ້ວ. ເຂົ້າໃນບ້ານ ເຂົ້າໃນເຮືອນນະ ງ່າຍໆ ພີ່ນ້ອງເອີຍເນາະ. ເພິ່ນສາເຫດຫຍັງ ຍ້ອນຫຍັງເພິ່ນຈຶ່ງປະກັນ ເຈົ້າຮູ້ບໍ່? ບໍ່. ແມ່ເຈົ້າບໍ່ໄດ້ເລົ່າ? ບໍ່ໄດ້ເລົ່າ. ເຮືອນສຳຮອງຂອງນ້າບ່າວຈຽງທອງເນາະ ພີ່ນ້ອງເນາະ. ເມື່ອກີ້ກະຂັດຈັງຫວະໜ້ອຍໜຶ່ງ ພີ່ນ້ອງເນາະ. ແລ້ວກະບັດນີ້ນ້ອງກໍບໍ່ໄດ້ຮູ້ບໍ່ ເປັນຫຍັງຄືວ່າພໍ່ແມ່ເຈົ້າປະກັນ? ບໍ່ໄດ້ຮູ້ເລີຍ. ຮູ້ແດ່. ເລື່ອງຫຍັງ? ພໍ່ມີເມຍນ້ອຍ. ພໍ່ຈະມີເມຍນ້ອຍ. ໂດຍ. ອໍ ກໍເລີຍວ່າປະກັນກັບແມ່. ໂດຍ. ອໍ ຕອນນັ້ນເຈົ້າຍັງນ້ອຍບໍ່? ໂດຍ. ປະມານ ບໍ່ຮູ້ຄວາມ. ບໍ່ຮູ້ຄວາມເລີຍ. ບໍ່. ຍັງນ້ອຍໆເນາະ ລາວບໍ່ຮູ້ຄວາມ ພີ່ນ້ອງເອີຍ. ແຕ່ວ່າບ່າວໂກກະເປັນຄັ້ງແລກເນາະ ທີ່ມາຖ່າຍນ້ອງຫຍັງລະ? ນ້ອງຈັນ. ນ້ອງຈັນ ຈັນ ຈັນໂທ ຫຍອກແດ່ຈັກໜ່ອຍພີ່ນ້ອງເນາະ. ໄປ ໄດ້ຍິນນ້ອງວ່າຊິໜຶ້ງເຂົ້າບໍ່? ໂດຍ. ໜຶ້ງເຂົ້າໄປ ໄປ ໄປ ເອົາເລີຍ. ໂດຍ. ດັງໄຟແລ້ວບໍ່? ບ່າວຕູ້ ເຂົ້າມາເລີຍບ່າວຕູ້. ສະບາຍດີ. ດັງໄຟບໍ່? ດັງໄຟຊິໜຶ້ງເຂົ້າ. ເອົາຢ່າງອັນນີ້ບໍ່ດະ? ແມ່ນ. ດັງໄຟໜຶ້ງເຂົ້າພີ່ນ້ອງເອີຍ ເຂົ້າຍາມແລງ ເພາະວ່າເຈົ້າຢູ່ກັບລູກສອງຄົນບໍ່? ແມ່ນ. ອັນນີ້ມັນຮ້ອນ. ໄດ້ບໍ່ບັດນີ້? ດັງໄຟແລ້ວພີ່ນ້ອງເອີຍ. ນີ້ລຸ້ນມັນລົດລຸກບໍ່ລຸກ. ເອົາຢາງມາເນາະ. ບໍ່ມີໄມ້ແປກບໍ່ຊັ້ນ? ມີແຕ່ຫາເກັບ ເອົາຢາງມານີ້ ຢາງພວກເຂົາຖິ້ມຫັ້ນ ເຮົາເກັບເຮົາດັງ. ເບີໂທລະສັບ ມາ ຄິດວ່າໃສ່ຢາງເນາະ ຄິດວ່າໃສ່ໄມ້ແປກເນາະ. ມາເບິ່ງ ໂອເຄ ມາໃກ້ໆກໍໄດ້. ຮັລໂຫຼ ໃສ່ໄມ້ແປກເອົາພີ່ນ້ອງເອີຍ ໄມ້ຢາງ ເປັນກະໂອບໍ່ນີ້ ແມ່ນບໍ່? ເປັນກະໂອຕັກນ້ຳ. ອໍ ເປັນກະໂອຕັກນ້ຳມາດັງໄຟພີ່ນ້ອງເອີຍ. ປາດໂທ້ ມາທາງນີ້ ບັດນີ້ຜົວຈະເດ ຜົວຈະໄປໃສ? ບໍ່ມີ ບໍ່ມີ ຜົວຂ້ອຍປະແລ້ວແຕ່ດົນ. ແຕ່ລູກຂ້ອຍກະຍັງບໍ່ທັນໄດ້ ຜູ້ທະ ຜູ້ຫຼ້າຍັງບໍ່ທັນໄດ້ເກີດ. ຈັກຄົນລະລູກເຈົ້າ? ສາມ ສາມຄົນ. ແມ່ນ. ອໍ ຜູ້ນີ້ເປັນຜູ້ທີເທົ່າໃດ? ຊື່ຈັນນີ້ ຜູ້ທີສອງ ຜູ້ທີສອງ. ຜູ້ຫຼ້າກະເອົາຜົວ ຜູ້ກົກກະເອົາຜົວ. ອໍ ເຂົາເອົາຜົວຢູ່ໃສລະບັດນີ້? ຜູ້ຫຼ້າເອົາບ້ານກະໂດນ ຜູ້ກົກເອົາບ້ານຈຳປວກ ກະຕອນນັ້ນກະທຸກຍາກຄືກັນ ບໍ່ມີຄ່າດອງ ເຮືອນຊານກະບໍ່ມີ. ເຂົາກໍມາຢາມຢູ່ບໍ່ລະ? ອັນນີ້ຫັ້ນເຂົາມາຢາມ. ອໍ ພວກລູກກົກລູກຫຼາຈະ ລູກກົກຈະ ລູກກາງເຂົາມາຢາມຢູ່ບໍ່? ລູກຫຼ້າເຮົາກະຢາມຄືກັນ ບາງເດືອນຄືກັນເພິ່ນມາ. ລູກຫຼ້າກໍເອົາຜົວແລ້ວ ມີແຕ່ຜູ້ຍິງເບິດບໍ່? ມີແຕ່ຜູ້ຍິງ ບໍ່ມີຜູ້ຊາຍ. ເພື່ອຊິລຸກເນາະ ເພື່ອຊິອັນນີ້ ຍາກເຕີບ. ໃສ່ເດີເນາະ ມີຫຍັງເຈ້ຍບໍ່? ຢາງຄືກັນ ຢາງຕິດກັນຝົນ ເພື່ອຊິລຸກ. ນີ້ຄັນພວກລູກບໍ່ມາຊ່ວຍກະແມ່ກະບໍ່ໄດ້ກິນອີ່ຫຍັງ ກິນຫາຜັກຫາຫຍ້ານີ້ເດ້. ອັນນີ້ແມ່ກະເຮັດໄຮ່ເຮັດນາຢູ່ບໍ່? ເຮັດຢູ່ ຫາກແຕ່ວ່າບໍ່ຫຼາຍ ແຮ່ງດຽວນີ້ຫັ້ນເຂົາທວງອັນນັ້ນ ດິນໂຕພວກຂ້ອຍເຮັດຫັ້ນ ເຂົາຍຶດເອົາ ມີແຕ່ຮັບຈ້າງ ຫາເອົາສຸກັນຫັ້ນ ມີແຕ່ຊື້ໄປຮັບຈ້າງຊື້ເຂົ້າໂລ. ໄປຫາຮັບຈ້າງເອົາບໍ່? ບໍ່ມີດິນໂຕຊິເຮັດຊິສ້າງ ອັນແນວດິນນັ້ນເຂົາຍຶດ ແລ້ວພວກອາລັກຫັ້ນເດ້ ໂຕພື້ນຖານຢູ່ນີ້ວ່າດິນພວກຕົວເອງບໍ່ໃຫ້. ເຂົາຍຶດເຂົາເອົາ. ແມ່ນ. ແຕ່ກ່ອນພວກອາລັກບໍ່ຢູ່ນີ້? ແຕ່ກ່ອນກໍມີແຕ່ອາລັກຫັ້ນແຫຼະ ແຕ່ກ່ອນຜູ້ໃດມາຢູ່ກ່ອນຫັ້ນ ເຂົາວ່າຊິແບ່ງດິນ ບັດດຽວນີ້ຫັ້ນ ຄ່າສວນເຂົາປູກເຂົາເຮັດສວນມັນ ເຂົາເອົາ ເຂົາຍຶດໝົດດິນດອນ. ເຮົາບໍ່ໄດ້. ຢູ່ໃນບ້ານຕອກສະໝິງນີ້ ຕາມທີ່ເບົາໂກໄດ້ຍິນ ເພາະວ່າເຮົາກໍເຄີຍມາຄັ້ງທີສອງນະ ຮະ ໄດ້ ຄັ້ງທີສອງ. ແຕ່ກ່ອນຫັ້ນ ເຂົາວ່າຢູ່ນີ້ມີຈັກກຸ່ມ ເອີ້ນມາຈັກກຸ່ມຢູ່ນີ້? ສາມກຸ່ມ. ແຕ່ເຂົາແບ່ງກັນບໍ່ ແຕ່ລະຊົນເຜົ່າບໍ່ ແມ່ນບໍ່? ເຂົາກໍແບ່ງເທົ່າອັນນັ້ນລະຈຸ ເຂົາເຮັດບ້ານ. ກຸ່ມອາລັກ ກຸ່ມຈຶ່ງອາລັກຫັ້ນ ເຂົາເອີ້ນວ່າໜ່ວຍໜຶ່ງ. ກຸ່ມສອງແມ່ນບ້ານປູຄ້ອຍ ກຸ່ມສາມບ້ານຈຶ່ງ ບ້ານຕະລຽງ. ບັດນີ້ກຸ່ມສາມທາງໃດ? ກຸ່ມສາມທາງພຸ້ນ ກຸ່ມສາມພາກເບື້ອງພຸ້ນ ພາກເບື້ອງລຸ່ມບໍ່? ແມ່ນ. ອໍ ພວກເຈົ້າກຸ່ມສອງບໍ່? ຂ້ອຍກຸ່ມສອງ. ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ ເຂົາຈະແບ່ງກັນເປັນກຸ່ມເນາະ ຄືງ່າຍໆກະສາມຊົນເຜົ່າເນາະ ຊົນເຜົ່າອາລັກ ຊົນເຜົ່າຕະລຽງ ຊົນເຜົ່າກະຕູ ພີ່ນ້ອງເອີຍ ມີສາມຊົນເຜົ່າ ຢູ່ກໍຢູ່ໃນບ້ານດຽວກັນ ແຕ່ວ່າເຂົາເຈົ້າແບ່ງເປັນກຸ່ມ ກຸ່ມໜຶ່ງກໍກຸ່ມອາລັກເນາະ. ແມ່ນ. ກຸ່ມສອງກໍຊົນເຜົ່າກະຕູ ກຸ່ມສາມກໍຕະລຽງ ມີສາມກຸ່ມ ພີ່ນ້ອງເອີຍ ເຂົາແບ່ງກັນ. ຊ່ວງນີ້ກະໄປຫາຮັບຈ້າງຢູ່ບໍ່ຊ່ວງນີ້? ຮັບຈ້າງຊື້ເຂົ້າໂລຫັ້ນແຫຼະ ແນວມີຜູ້ໃດມີຈະອັນນັ້ນຈ້າງ ເຮົາໄປ ຄັນບໍ່ ບໍ່ໄປນັ້ນນະ. ຜູ້ໃດຈ້າງກໍໄປ. ແນວບໍ່ມີບ່ອນເຮັດບ່ອນສ້າງເດ້ ເຮົາດິນໂຕເຮົາເຮັດກະເຂົາຍຶດວ່າເຂົາຊິບໍ່ໃຫ້ ແລະໃຫ້ເຂົາ ເຮົາຊື້ ວ່າເຮົາຊິຊື້ກະບໍ່ມີເງິນນະ. ທາງນີ້ເຂົາກະຮັບ ແບບວ່າຮັບຈ້າງກຣີດຢາງບໍ່? ເຂົາຫັ້ນ ເຂົາກຣີດຢູ່ ແຕ່ເຮົາບໍ່ໄດ້ກຣີດ ເຮົາແບບບໍ່ມີລົດ ບໍ່ມີຜູ້ຊາຍ ເຂົາບໍ່ໄດ້ເອົາເຂົ້າ. ເຂົາເອົາແຕ່ຜູ້ຊາຍບໍ່? ເຂົາເອົາແຕ່ຜູ້ຊາຍ ກັບຜູ້ຍິງເຂົາກໍເອົາ ຫາກເຂົາມີພີ່ນ້ອງເດ້ ເຮົາບໍ່ມີພີ່ນ້ອງ ເຂົາເອົາແບບບໍ່ມີໃຜຢາກເບິ່ງ. ກໍຄືກໍບໍ່ໄດ້ເຂົ້າເນາະ ບໍ່ໄດ້ເຂົ້າໄປກຣີດຢາງນຳເຂົາ. ເຂົາໄລ່ເປັນເດືອນບໍ່ ຫຼືແນວໃດ ເຂົາໄລ່ກຣີດຢາງ? ເຂົາໄລ່ເປັນເດືອນ. ຕາມຜູ້ໄດ້ຕາມຜູ້ບໍ່ແຫຼະ. ຕາມຜູ້ໄດ້ຕາມຜູ້ບໍ່ເນາະ ກຣີດຢາງເນາະ. ຜູ້ມີນ້ຳຫຼາຍກະໄດ້ ຜູ້ບໍ່ໄດ້ນ້ຳຫຼາຍກະບໍ່ໄດ້ ໄດ້ຜູ້ລະ 4 ລ້ານ ໄດ້ຜູ້ລະ 6 ລ້ານ 7 ລ້ານກໍມີ. ບັດນີ້ເປັນຫຍັງຄືເພິ່ນຈຶ່ງປະ ຜົວເຈົ້າຈຶ່ງປະ? ປະແລ້ວແນວເພິ່ນບໍ່ມັກແຫຼະ. ປະຍ້ອນແມ່ຍ່າບໍ່ຮັກ. ຍ້ອນແມ່ຍ່າບໍ່ເອົາບໍ່? ແມ່ນ. ແບບແມ່ຍ່າບໍ່ເອົາເອື້ອຍນີ້ບໍ່? ແມ່ນ ແມ່ຍ່າບໍ່ມັກບໍ່ຮັກ ບັດໄດ້ລູກກໍວ່າບໍ່ໃຫ້ລູກກິນນົມ. ໃຫ້ເຮັດວຽກ. ບໍ່ໃຫ້ລູກກິນນົມ ບໍ່ໃຫ້ລູກກິນນົມ ແລ້ວຊິໃຫ້ກິນຫຍັງລະເນາະ? ນັ້ນແຫຼະ ເພິ່ນວ່າໃຫ້ແຕ່ເຮັດວຽກ ວ່າບໍ່ໃຫ້ພັກ ໃຫ້ລູກກິນນົມ. ບັດນີ້ຜົວເອື້ອຍເປັນຄົນທາງໃດລະບັດນີ້? ຢູ່ພຸ້ນ ເຂດ 7. ເຂດໃດ? ເຂດ 7 ເດ້ ບ້ານອາໂລດ. ບ້ານອາໂລດ ເມືອງລະມາມບໍ່? ແມ່ນ. ຫຼືວ່າອັດຕະປື? ເມືອງລະມາມ. ອໍ ລາວຢູ່ລະມາມເນາະ. ບັດນີ້ປະກັນຫັ້ນດົນແລ້ວບໍ່? ດົນແລ້ວ. ປະມານຈັກປີລະປະກັນ? ປະກັນໄດ້ປະມານ 10 ປາຍປີແລ້ວ ແຕ່ລູກຂ້ອຍໂຕຜູ້ຫຼ້າຍັງບໍ່ທັນເກີດເດ້. ລູກຜູ້ຫຼ້າອັນກຳລັງ 2 ເດືອນເອົາຖື. ງ່າຍໆຄືກຳລັງຖືພາ. ແມ່ນ. ເຮົາໄປກັບເພິ່ນປະ ກັບເພິ່ນປະຊີວິດດ້ວຍດີດ້ວຍຊອບແນວ ເຮົາອັນນັ້ນມາແຕ່ຜົວກັບເພິ່ນປະກັບບໍ່ປະດີໆ ມັນໜີ ມັນເອົາເມຍກ່ອນ. ບອກໄປສົ່ງກໍບໍ່ໄປສົ່ງ ບໍ່ຄ່ອຍຍ່າງເອງ. ພາລູກພາເຕົ້າຍ່າງ. ໃສ່ລູກແຮງແລ້ວນີ້ ກໍຄື ເກືອບຊິບໍ່ລອດ ມັນໄປບ່ອນເຫວບ່ອນຮ່ອງບ່ອນຕາດ ບັດວ່າຊິໄປບ່ອນເສັ້ນທາງກະໝູ່ກັກວ່າບໍ່ໃຫ້ໄປ ໝູ່ທໍລະມານ ໃຫ້ຂ້ອຍຫັ້ນເປັນຂີ້ຂ້າເພິ່ນ. ກໍຄືງ່າຍໆວ່າເພິ່ນແບບວ່າປະ ແຕ່ບໍ່ທັນໄດ້ເຊັນໃບຢ່າຮ້າງບໍ່? ກໍບໍ່ໄດ້ເຊັນເລີຍ ເພິ່ນເອົາເມຍກ່ອນແຫຼະ. ເອົາເມຍໃໝ່ເລີຍ. ເອີ ກໍເພິ່ນບໍ່ຢາກເສຍໃຫ້ເຮົານະ ປະກໍບໍ່ປະ ຊິເອົາກໍບໍ່ເອົາ ໃຫ້ຂ້ອຍຢູ່ຫັ້ນເປັນກຳມະສິດຕົວເອງແນວນັ້ນນະ. ມາແຕ່ພຸ້ນກໍຍ້າຍມາແຕ່ພຸ້ນ ຢູ່ນຳລຸງ ລຸງກໍບໍ່ຢາກເບິ່ງ. ອໍ ເຂົາດ່າເຂົາປ່ອຍວ່າຊິເຕະຊິຕີ ກໍເລີຍມາຢູ່ນີ້. ສະແດງວ່າຜູ້ນີ້ນີ້ຜູ້ຫຼ້າບໍ່ ຫຼືວ່າຜູ້ທີສອງ? ຜູ້ທີສອງ. ບັດຜູ້ຫຼ້າເອົາຜົວແລ້ວ? ຜູ້ຫຼ້າເອົາຜົວແລ້ວ. ອໍ ສະແດງວ່າຍັງແຕ່ຜູ້ນີ້ແຫຼະເນາະ ຢູ່ນີ້ເນາະ ຢູ່ກັບເຈົ້າເນາະ. ແມ່ນ. ເນາະ ຢູ່ກັບແມ່ພີ່ນ້ອງເອີຍ ພໍ່ກໍຄືວ່າປະແລ້ວ. ແຕ່ກ່ອນນີ້ເຮືອນເອື້ອຍຢູ່ໃສແຕ່ກ່ອນນີ້? ແຕ່ກ່ອນພຸ້ນເດ້ ຢູ່ພຸ້ນ. ອໍ ຢູ່ເທິງພຸ້ນບໍ່? ບ່ອນເຂົາເຮັດສວນ ແຕ່ດຽວນີ້ຫັ້ນເຂົາເອົາໝົດດິນ ບໍ່ມີດິນ. ຕົວນີ້ກໍຂໍຢູ່ເຂົາບໍ່ ບ່ອນນີ້ນີ້? ຕົວນີ້ຫັ້ນແບບເອົາຂໍຢູ່ດິນພວກນີ້. ອໍ ເຂົາບໍ່ໃຫ້ ບໍ່ມີ ມີແຕ່ຢູ່ເຄິ່ງໆຂ້າງຕົວນີ້ ແນວນີ້ແຫຼະ ແບບຢູ່ຢືມອັນດິນເຂົາ ມັນຊິມີດິນ. ແຕ່ກີ້ກໍເຮັດຢູ່ຫັ້ນ ຫັ້ນພໍດີເຂົາຍາດເຂົາເອົາແຫຼະ ຫັ້ນເດ້ເຂົາລາໝົດແຫຼະ. ອ້າວ ໄດ້ຍິນ ຄືໄດ້ຍິນທາງສອງບ່າວນົງລະວ່າ ເຮືອນເຈົ້າໄຟໄໝ້ບໍ່? ວ່າກໍໄຟໄໝ້ ໄຟໄໝ້ກໍບໍ່ຮູ້ຈັກແນວ ເຮືອນທີ່ເທິງຫັ້ນ ແບບອັນນັ້ນ ມັນວ່າມີເຕັງລົງທ້າຍວ່າງິນເຂົ້າປາກ ກໍຄິດວ່າລູກສາວເຮົາກັບລູກເຂີຍ ໃນຊ່ວງນັ້ນເພິ່ນ ແນວລູກເຂີຍເຮົາສູ້ເດ້. ສູ້ ບັດນີ້ແລ້ວສູ້ຫັ້ນ ຄິດວ່າສູ້ອີ່ຫຼີຫັ້ນ ເພິ່ນກໍບໍ່ຢາກສູ້ ອັນເພິ່ນດີ ເພິ່ນອອກ ເພິ່ນກໍອອກ. ບັດວິດອັນນັ້ນ ໄຟໄໝ້ເຮືອນນະ ກະບ່ອນລູກຂ້ອຍນອນຕົວນັ້ນກະບໍ່ໄດ້ໄໝ້ດອກ ຍັງ ມັນໄໝ້ບ່ອນຜ້າແອມຊື່ໆ ມັນໄໝ້. ບ່ອນຜ້າແອມມັນໄໝ້ເລີຍ. ເຮົາກໍເກືອບຊິບໍ່ລອດຄືກັນ ບໍ່ ກັບຫຼານເຮົາ ຫຼານກະມາງັນກຳ ມັນ ຄັນແມວບໍ່ເກົາກະບໍ່ງິນ. ແມວເກົາຕຽນເພິ່ນ. ຈຶ່ງລຸກແຕ່ຫັ້ນດິໝົດແຫຼະ ໄຟໄໝ້ເຮືອນ ແຕ່ອັນນັ້ນ ໄຟໄໝ້ມັນສາເຫດຍ້ອນຫຍັງໄຟໄໝ້? ບໍ່ຮູ້ຄືກັນ ຍ້ອນລູກເຂົາຢູ່ກຳ. ອໍ ເອື້ອຍຈະຢູ່ກຳ. ໂດຍ ຜູ້ກົກຫັ້ນບໍ່? ໂດຍ ຜູ້ກົກຫັ້ນແຫຼະ. ອໍ ເຂົາ ມຶງກໍໜຶ້ງກິນຕິ ຈະນອນ ຜູ້ກົກຢູ່ກຳຢູ່ນີ້ເນາະ. ໂດຍ ກໍເລີຍໄຟໄໝ້ ປາດຸກຫັ້ນ ມຶງບໍ່ເຫັນ. ອໍ ໄຟໄໝ້ ບັດນີ້ກາງຄືນແລ້ວເນາະ. ກາງຄືນຕອນ 2 ໂມງ. ໂອ້ 2 ໂມງ ຫ້ວຍ ກຳລັງນອນຫຼັບແລ້ວຊ່ວງນັ້ນ. ນອນຫຼັບ ກຳລັງນອນຫຼັບແລ້ວຊ່ຳ. ແຕ່ລົມບໍ່ພັດ ແຕ່ຄັນລົມພັດມື້ນັ້ນ ຕັ້ງຢ້ານເຮືອນເຂົາກໍໄໝ້ໝົດ ຍ້ອນລົມບໍ່ພັດ. ໄໝ້ແຕ່ສອງເຮືອນ. ໄໝ້ແຕ່ສອງເຮືອນແມ່ນບໍ່? ແມ່ນ. ໂດຍ. ອໍ ສາເຫດກະແຕ່ກ່ອນກະຄືງ່າຍໆ ແລ້ວກໍມີເຮືອນຢູ່ພີ່ນ້ອງເອີຍ ແຕ່ວ່າໄຟໄໝ້ເນາະ ໄຟໄໝ້ ໂດຍ ພໍດີມາລົງນີ້ເນາະ ມັນຢູ່ນີ້. ມີກະບໍ່ແມ່ນເຮືອນງາມ ເຮືອນກະພາກ ເຮືອນນ້ອຍສ່ຳນີ້ຄືກັນ ແນວເຮືອນເຮົາຂໍໄປນ້ອງ. ໄໝ້ຫັ້ນໄໝ້ແຕ່ປີໃດ ດົນແລ້ວບໍ່ ຫຼືວ່າ? ປີ 2015. 15. 2020 22. 22. ໂດຍ. ອໍ ນີ້ກະ 25 ເດ້. 2 ປີ ແລະ 3 ປີ ແລ້ວ 3 ປີ 3 ປີແລ້ວ ໄຟໄໝ້ນີ້ ສີ່ກໍປີນີ້ຫັ້ນແຫຼະ. ສາມ ພໍດີແຕ່ນັ້ນ ສາມ ສີ່ ພໍດີແຕ່ນັ້ນກໍມາຢູ່ນີ້ເນາະ. ມາຢູ່ເຮືອນຫຼັງກະຕູບນ້ອຍໆ ພີ່ນ້ອງເອີຍ ຢູ່ນີ້. ອັນນີ້ຍາມຝົນນີ້ ຍາມຝົນກໍມີແຕ່ມັນຮົ່ວ. ຮົ່ວຢູ່ບໍ່? ຍາມຝົນເຮົາກໍໄປຢູ່ເຮືອນເຂົາ ເຮັດກິນເຮັດຢາກ ຄັນເຂົາບໍ່ໃຫ້ກໍອົດ ຍາມມັນບໍ່ຝົນກໍເຮັດກິນອັນນັ້ນ. ກໍຄືໝ່ອງນີ້ເລີຍ ໝ່ອງເຮັດກິນເຮັດຢາກໝ່ອງນີ້ເລີຍບໍ່? ກໍໝ່ອງນີ້ຫັ້ນແຫຼະ. ແນວບໍ່ມີບ່ອນເຮັດບ່ອນກິນ ກໍເຮັດກິນຢູ່ຂີ້ດິນ. ກໍເຂົ້ານ້ຳຕຳປາເດ້ ກໍພໍກິນຢູ່ບໍ່? ບໍ່. ບໍ່ພໍກິນເລີຍ. ກໍມີແຕ່ຊື້ເຂົ້າໂຫຼແຫຼະ. ທິດໜຶ່ງຊື້ເທື່ອໜຶ່ງບໍ່ ຫຼືວ່າເປັນເດືອນຈຶ່ງຊື້ເທື່ອໜຶ່ງ? ເປັນເດືອນ. ເປັນເດືອນ. ໂດຍ. ເປັນເດືອນຈຶ່ງຊື້ເທື່ອໜຶ່ງ. ຖ້ຽວໜຶ່ງໝູ່ເຈົ້າຊື້ເທົ່າໃດ ຫຼືວ່າ 10 ໂລ ຫຼື 15 30 ຖົງນ້ອຍໆ. ມັນຖືກຈັກແສນລະ? ປະມານຈັກແສນ? ບໍ່ມີເຂົ້າກໍຫາຜັກຫາຫຍ້າອັນລະກິນ. ຕອນມັນໄດ້ ຕອນມີເງິນ ຕອນເຮົາໄປຮັບຈ້າງກໍເອົາຊື້ເຂົ້າ. ຄັນເຮົາບໍ່ທັນ ແບບເຂົາບໍ່ຈ້າງຫັ້ນ ເຮົາຫາຜັກຫາຫຍ້າ ຫາມັນແຖວປ່າແຖວດົງໄປຂຸດມາຕົ້ມກິນ. ເພາະວ່າ 15 ໂລຫັ້ນນະ 15 ໂລ ມັນຖືກຈັກແສນ ພວກເຈົ້າຊື້ຖ້ຽວໜຶ່ງ ປະມານຈັກແສນ? ເຮົາຊື້ເປັນສອບເອົາ. ຊື້ເປັນສອບ. ໂດຍ. ເປັນສອບກໍ ມັນຖືກຢູ່ ສອບໜຶ່ງ 15 ໂລ ໄດ້ແຕ່ 680,000 ເລີຍ. 680,000 ບໍ່? ງ່າຍໆ ຄືສອບໜຶ່ງເນາະ. ໂດຍ. ສອບໜຶ່ງກໍຄື 400,000 ບໍ່ ຫຼືເທົ່າໃດ? 600,000 ບໍ່? 600,000 ບໍ່? 680,000 ສອບໜຶ່ງ 680,000. ຄັນເຂົາຂາຍຢູ່ບ້ານຫັ້ນແພງເດ້ ເຂົາຂາຍຢູ່ບ້ານກໍ 700,000 ປາຍ. ຄັນວ່າໄປຊື້ຢູ່ນອກ ຢູ່ໃນເມືອງເນາະ ຖ້າຢູ່ໃນເມືອງກໍ ນອກກໍ 600,000 ປາຍ. ຄັນຢູ່ບ້ານຫັ້ນ ຄັນແຮງເຈົ້າຕິດໜີ້ ເຈົ້າຕິດໜີ້ຫັ້ນສອບໜຶ່ງ 800,000. ໂອ້ ເຂົາໄລ່ດອກເບ້ຍໃຫ້ເລີຍເດ້ຫັ້ນ. ແມ່ນ. ອໍ ເອົາໄລ່ດອກເບ້ຍໃຫ້ເລີຍ 800,000 ເພາະວ່າຄ່າເຂົາໄປຊື້ເດ້ ຄ່າເຂົາໄປທາງນອກອີກ ນ້ຳມັນກໍອີກ. ທາງນີ້ກໍບໍ່ໄກ ແຕ່ນີ້ກັບທ່າແຕງ ກັບຕົວເມືອງລະມາມນີ້ ເຊກອງມັນ ຕົວໃດໃກ້ກວ່າບໍ່? ໃກ້ກວ່າ. ອໍ ເຊກອງ ຄັນໄປທາງລັດຕົວນີ້ຫັ້ນແຮ່ງໃກ້ກວ່າ. ແມ່ນບໍ່? ໄປທາງບ້ານໂມເດ້. ຂ້ອຍຕົວນີ້ຂ້ອຍບໍ່ເຄີຍໄປທາງ ຂ້ອຍໄປມີແຕ່ສຸດຮອດນີ້ແຫຼະ ຂ້ອຍໄປປີກາຍປີຊືນນີ້ບໍ່ ຂ້ອຍໄປ ຂ້ອຍໄປເຮືອນອັນນັ້ນຢູ່ຫັ້ນ ມີແຕ່ສ່ຳນັ້ນ. ຕໍ່ໄປມີບ້ານອີກບໍ່ທາງລຸ່ມນີ້? ບໍ່. ບໍ່. ບໍ່ມີເລີຍ. ມີແຕ່ສຸດຕົວນີ້. ອໍ ມີແຕ່ສວນມັນເຂົາ. ມີແຕ່ສວນມັນເຂົາ ສວນມັນໜ່ວຍໜຶ່ງ ໜ່ວຍສອງ ໜ່ວຍໜຶ່ງ ໜ່ວຍສາມ. ໃກ້ເຊກອງກໍມີແຍກບ້ານລະວີ ລະວີລຳພັນ. ມັນສອດໝ່ອງໃດວະ ຢູ່ເຊກອງ? ສອດບ້ານໂມເດ້ ໂຮງຮຽນບ້ານໂມ. ໂຮງຮຽນວິຊາຊີບບ້ານໂມ. ໂອ້ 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 ຈັກໄດ້ຊັ້ນນະ ຮອດນັ້ນເນາະ. ຂ້ອຍເຄີຍໄປແຕ່ທາງທ່າແຕງພຸ້ນ ທາງນັ້ນ ເຄີຍໄປທາງນີ້ບໍ່ເຄີຍໄປຈັກເທື່ອ. ເຂົາວ່າສອດຢູ່ທາງນີ້ ແຕ່ວ່າບໍ່ເຄີຍໄປຫັ້ນນະ. ບັດນີ້ໜຶ້ງເຂົ້າ ພີ່ນ້ອງເອີຍ ບັດໄດ້ຫຍັງກິນມື້ນີ້ຊັ້ນນະ? ກິນແຈ່ວ ບໍ່ມີ. ໄດ້ແຕ່ແຈ່ວ. ອໍ ໄດ້ແຈ່ວກິນ. ມີແຈ່ວກໍອົດເຂົ້ານັ້ນ ມີແຕ່ກິນເຂົ້າຊື່ໆ ກໍກິນແຕ່ເຂົ້າກໍບໍ່ລົງ ບໍ່ມີແຈ່ວ. ກໍອົດ ສ່ວນຫຼາຍແຕ່ອົດ ແຮງໆ ລູກຂ້ອຍຫັ້ນບໍ່ມີຂອງກິນກໍອົດສ່ວນຫຼາຍນັ້ນ. ມັນມີໝາກພິກກໍຈ້ຳຕຳແຈ່ວກໍກິນ ຫາຜັກຫາຫຍ້າ ຍອດມັນບໍ່ ຍອດ ເອົາ ບໍ່ຈັກເຮັດສວນມັນຢູ່ບໍ່ລະ? ເຮັດສວນມັນຢູ່ບໍ່? ຮະ? ສວນມັນເຮັດຢູ່ບໍ່ ສວນມັນ? ເຮັດ. ເຮັດຜັກບໍ່ຫຼາຍດອກ ສອງບ່ອນນ້ອຍໆຊື່ໆ. ອໍ ບໍ່ໄດ້ເຮັດຕາຊ້ຳ ມີແຕ່ບ່ອນນ້ອຍໆນະ. ປີກາຍນີ້ກໍເຮັດບໍ່? ເຮັດ. ປີກາຍນັ້ນໄດ້ຈັກລ້ານ? ເຮັດແຕ່ພຽງແຕ່ໃສ່ຄະນິເຂົ້າຫັ້ນ ບໍ່ແມ່ນຊິເຖິງ ບ່ອນໜຶ່ງກໍໄດ້ແຕ່ 2-3 ລ້ານ ບ່ອນໜຶ່ງໄດ້ 2-3 ລ້ານ ໄດ້ແຕ່ ໃສ່ໜີ້ເຂົາ ໃສ່ຄະນິເຂົ້າ ກໍບໍ່ທັນໄດ້ຈຸບໂຕຄະນິໂຕຊ່ວງໄຟໄໝ້ເຮືອນນີ້. ອໍ ເຂົາປັບໃໝ່ບໍ່? ເອີ ເຂົາປັບໃໝ່. ຄັນສຳນັ້ນ ຄັນເຮົາບໍ່ໄດ້ຖຽງກັນກັບຜູ້ນີ້ ອັນ ເພິ່ນຫຼາຍເຕີບເດ້ ເພິ່ນປັບໃໝ່ວ່າເຮົາອັນພະໂລ ວ່າແມ່ນເຮົາພະໂລ ແມ່ນເຮົາຢາກໄດ້ ເຮົາທຸກ ເຮົາບໍ່ຢາກໄດ້ດອກໄຟໄໝ້ເຮືອນ. ຫັ້ນໄປໄດ້ຖຽງກັນກັບເພິ່ນຫັ້ນ ຈຶ່ງບໍ່ຫຼາຍປານໃດ ຂ້ອຍເສຍ. ປະມານຈັກລ້ານວ່າຈະເສຍ? ເອີ ຄືຕິ 20 ປາຍລ້ານ. 20 ປາຍພຸ້ນ. ຍັງເທົ່ານີ້ກໍຍັງບໍ່ທັນໄດ້ໝົດ ຍັງເທົ່າໃດ ຍັງ 15 ລ້ານ ຍັງບໍ່ທັນສົ່ງໃຫ້ເຂົາ. ລະປັບໃໝ່ຍ້ອນເຮືອນລະໄຟໄໝ້ເນາະ. ປັບໃໝ່ບໍ່ຄ່ອຍ ແນວເພິ່ນນັ້ນ ອັນນັ້ນໃສ່ແຕ່ບ່ອນ ຜ້າແອ້ມຫັ້ນໃສ່ນີ້ ຢາງໂຕນີ້ ຢາງກັນປອກຖ້ວຍໂຕນີ້ ເພິ່ນໃສ່ມັນກໍໄໝ້ຕີບ ມັນຕິດແຮງຕິດເຮືອນພວກຂ້ອຍ ເພາະມັນຕ່ຳ ເພິ່ນມັນສູງ. ອໍ ເພິ່ນໄປປອກຄວາມຍາດດິນແຕ່ເຮືອນພວກຂ້ອຍຫັ້ນ ບໍ່ໃຫ້ພວກຂ້ອຍຢູ່ ໄປຕັ້ງຮອດຈຳປະຕູພວກຂ້ອຍຫັ້ນ. ເພິ່ນຕັ້ງຈຳເລີຍ ຈຳເລີຍ. ກໍນີ້ ກໍສົມມຸດນີ້ ອັນນັ້ນຄັນໄດ້ພວກຂ້ອຍເຮັດ ກໍບໍ່ຢູ່ນີ້ ເພິ່ນໄປຕັ້ງເສົາເຮືອນ. ກໍອີ່ຫຍັງບັດ ແບບງ່າຍໆ ຕິດເລີຍເນາະ ງ່າຍໆ ຕິດເລີຍ ເພິ່ນຕັ້ງ ຄິດວ່າຕົວ ເສົາເຮືອນຕິດຄັນໄດ ສອງເຮືອນເລີຍ. ໂດຍ ໄມ້ໄຟໄໝ້ມັນກໍຊິບໍ່ວ່າດອກ ຂຶ້ນຈາກສາຍໄຟກໍລຸກລາມໄປເລີຍຫັ້ນແຫຼະ. ມັນນີ້ເກີດຈາກໄຟ ເພິ່ນປັບໃໝ່ 20 ລ້ານ 20 ປາຍບໍ່ 20 ປາຍລ້ານ ເພິ່ນປັບໃໝ່. ທຳອິດຫັ້ນເພິ່ນວ່າໃຫ້ ພວກຂ້ອຍໃຫ້ອັນ 50 ລ້ານ ເພາະວ່າ ຄັນຈະວ່າ 50 ລ້ານດີກວ່າ ເຈົ້າອັນນັ້ນ ເອົາເຂົ້າຄຸກຊະພວກຂ້ອຍ. ບັດໄປເວົ້ານຳເຖົ້າແກ່ ເຖົ້າແກ່ກໍວ່າແມ່ນຄວາມເພິ່ນ ກໍບໍ່ແມ່ນວ່າເຮົາພະໂລຈວດ ຄັນເຮົາພະໂລຈວດແມ່ນ ອັນນີ້ ນີ້ມັນ ເຮົາກໍ ມັນແບບອຸບັດຕິເຫດ ບໍ່ແມ່ນວ່າເຮົາຈົ່ງ ຄັນແນວເຮົາຈົ່ງມັນແມ່ນ ເຮົາຢາກ ອັນນັ້ນ ບໍ່ແມ່ນບໍ່ຮູ້ ຕັ້ງຢາກຈວດ ອັນນີ້ແນວມັນອຸບັດຕິເຫດເອງ. ໂດຍ ປັບໃໝວ່າ 50 ລ້ານ 50 ລ້ານໂອ້ ແພງເຕີບ ເລີຍ. ເຮົາວ່າບໍ່ມີປັນຍາຊິໃຫ້ແລ້ວ ຄັນແນວນັ້ນບໍ່ແມ່ນພວກເຈົ້າ ອັນນັ້ນກໍພວກເຈົ້າຢາກໄລ່ໜີ້ເຮົາຢູ່ໃສກໍໄລ່ ອັນນັ້ນ ເຮົາບໍ່ມີປັນຍາໃຫ້ເດ້. ແນວເຮົາບໍ່ມີເນາະ ບໍ່ແມ່ນວ່າພະໂລຈູດເນາະ ບໍ່ແມ່ນເຮົາພະໂລຈູດ ຖືອັກຄີໄຟ ກໍເລີຍໄໝ້ໜ້ອຍ. ອັນນີ້ມີແຕ່ເທົ່ານັ້ນແຫຼະຊັ້ນນະ ຖ້າເບິ່ງທາງຜູ້ໃຫຍ່ເພິ່ນ ບ້ານໂຕນີ້ກໍໃຜກໍຢາກສັ່ງ ສັ່ງວ່າເຮົາຍ້ອນເຮົາທຸກ ສັ່ງແມ່ນເຮົາຊິຜິດ ຊິພາດບ້ານເມືອງ ເຮົາກໍຢູ່ຄູ່ມື້ ທຸກກໍຢູ່ສ່ວນທຸກ ແມ່ນຊິຫຼົບໝາກຫຼົບພາເຂົາ. ໂດຍ ໂດຍ ແບບເຮົາຄົນທຸກ ຄົນໃຜກໍຢາກບັງບຽດຄຽດສັ່ງນັ້ນແຫຼະ. ໂດຍ ບັດນີ້ຢູ່ໝ່ອງນີ້ກໍເປັນດິນເຂົາເນາະ ບ່ອນນີ້ເນາະ ດິນເຂົາ. ຮອດຜ້າມຽດຊິໃຊ້ກໍຍັງບໍ່ມີຊຸມື້ ອັນຢືມແຕ່. ບັດນີ້ກໍມີໄຟຢູ່ບໍ່ລະ ຢູ່ເຮືອນມີຢູ່ບໍ່ ໄຟບໍ່? ບໍ່ມີ ຕໍ່ນຳເຂົາເອົາ. ອໍ ໄຟຟ້າຕໍ່ນຳພວກເຈົ້າຂອງເຮືອນນີ້ບໍ່? ໂດຍ ອໍ ເຮືອນຈຸປ້າ ເຮືອນຈຸປ້າ. ໂດຍ ອໍ ເຂົາເຈົ້າເອີ້ນປ້າລາວເນາະ. ໂດຍ ບັດນີ້ມາຂໍຢູ່ທີ່ດິນລາວ. ໂດຍ ໂດຍ ໂອເຄ ພີ່ນ້ອງເນາະ ມາຮອດຈຸດນີ້ ເພາະວ່າສາເຫດທີ່ວ່າເພິ່ນມາຢູ່ໝ່ອງນີ້ກໍຄື ເຮືອນເພິ່ນຖືກອັກຄີເນາະ ງ່າຍໆ ຖືກອັກຄີໄຟໄໝ້ ພີ່ນ້ອງເອີຍ. ກະຜູ້ທີ່ຖືກອັກຄີກະເຮືອນລາວກັບເຮືອນຂ້າງເບື້ອງໜຶ່ງເນາະ ກະພວກເບື້ອງໜຶ່ງກະຮຽກຮ້ອງເອົາເງິນເນາະ ພວກເຈົ້າເນາະ ຮຽກຮ້ອງເອົາເງິນ ທຳອິດກະ 50 ລ້ານ ແມ່ນ້ອຍ. ບັດນີ້ເວົ້າກັນໄປກັນມາກະຍັງເຫຼືອ 20 ປາຍລ້ານ ພີ່ນ້ອງເອີຍ. ບັດນີ້ພວກເພິ່ນກະອອກຈາກໝ່ອງທີ່ໄຟໄໝ້ ມາຢູ່ເຮືອນ ງ່າຍໆ ຄືມາຢູ່ດິນປ້າເນາະ ມາຢູ່ດິນປ້າໝ່ອງນີ້ ພີ່ນ້ອງເອີຍ. ຈະມີຄອບຄົວຂອງເພິ່ນກະມີສີ່ຄົນບໍ່? ສີ່ຄົນ ແລ້ວກະເອົາຜົວລະສອງເນາະ. ໂດຍ ອໍ ເອົາຜົວລະສອງ ແລ້ວກະຍັງແມ່ເພິ່ນກັບນ້ອງຈັນນີ້ ພີ່ນ້ອງເອີຍ ເພິ່ນຍັງຢູ່ນຳກັນນັ້ນແຫຼະ ເພາະວ່າຢູ່ຕາມເປັນຕາມເກີດເລີຍເນາະ ພີ່ນ້ອງເນາະ. ໂອເຄ ຄລິບນີ້ກະບ່າວໂກ້ກະຊິຈົບຢູ່ທີ່ບ້ານນ້ອງຈັນນີ້ເລີຍເນາະ ພີ່ນ້ອງເນາະ. ໂຕກະເຫັນອົກເຫັນໃຈຢູ່ເນາະ ກະໜ້າສົງສານຢູ່ ເພາະວ່າລາວກະຢູ່ກັບລູກສອງຄົນ ບໍ່ມີທີ່ຢູ່ ຢູ່ກັບດິນປ້າເນາະ ແຕ່ກະບໍ່ຮູ້ມື້ໃດມື້ໜຶ່ງ ບາງທີເຂົາເຈົ້າເວົ້າບໍ່ເຂົ້າຫູເຂົ້າຕາກັນ ກະຊິໄລ່ໜີກະບໍ່ຮູ້ເນາະ ໂຕນັ້ນເນາະ. ບາງທີກໍຊິໄລ່ໜີມື້ອື່ນມື້ຮືນນີ້ ເຮົາກໍຍັງບໍ່ຮູ້ ພີ່ນ້ອງເອີຍ ຢູ່ຕາມເປັນຕາມເກີດເນາະ ພີ່ນ້ອງເນາະ. ເລື່ອງເຂົາໄລ່ ເຂົາກໍໄລ່ຢູ່ແລ້ວ ແຕ່ວ່າເຮົາບໍ່ມີດິນຢູ່ກໍອົດຢູ່ເທົ່ານັ້ນ. ໂດຍ ໂດຍ ຄູ່ມື້ຄູ່ເວັນມີແຕ່ເຂົາຈົ່ມ ກໍເຮົານະ ເຮົາບໍ່ມີດິນ ເຮົາກໍອົດຢູ່ເທົ່ານັ້ນ. ໂດຍ ມີແຕ່ບໍ່ຕອບຄວາມເຂົາ ເຂົາເວົ້າແນວໃດກໍເຮົາບໍ່ຕອບນັ້ນນະ. ໂດຍ ໂດຍ ໂອ້ ບາດນີ້ອອກນອກ ມັນຮ້ອນແລ້ວພີ່ນ້ອງເອີຍ. ທາງນັ້ນຍັງເຕັ້ນຢ່າງຢູ່ນ້ອງເນາະ. ບ່າວກູກໍຮ້ອນ ພໍໄດ້ຢູ່ທາງໃນເນາະ ພໍໄດ້ທັງຢູ່ທັງເຮືອນນ້ອງຈັນພີ່ນ້ອງເອີຍ. ອີກຢ່າງກໍເຫັນອົກເຫັນໃຈລາວຢູ່ ເພາະວ່າລາວຢູ່ກະຕຸບນ້ອຍໆແບບນີ້ເລີຍພີ່ນ້ອງເອີຍ. ປາດໂທ້ ໂອເຄ ຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວກູ ແລ້ວກໍຄອບຄົວນ້ອງຈັນພີ່ນ້ອງເອີຍເນາະ. ລາວກໍອາໄສຢູ່ນຳດິນປ້າຕອນນີ້ພີ່ນ້ອງເອີຍ. ຈັ່ງໃດກໍຂອບອົກຂອບໃຈຫຼາຍໆເດີຜູ້ໃຫຍ່ເນາະ. ຈົ່ງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ໄດ້ດັ່ງສົມປາດຖະໜາເນາະ ອາຍຸໝັ້ນຂວັນຍືນເນາະ. ສຳລັບຄລິບນີ້ ບ່າວກູຂໍລາໄປກ່ອນເດີພໍ່ແມ່ພີ່ນ້ອງເອີຍ ຫຼືວ່າຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປເນາະ. ບາຍບາຍ.